ປັນຈັ່ງໃດທີ່ໄປທີ່ມາຂອງນ້ອງຄຳຫຼ້າເພິ່ນ? ຄຳຫຼ້ານະບໍ່? ຈຸດເລີ່ມຕົ້ນນີ້ ທຳອິດນີ້ລອງ ແມ່ຊິເລົ່າເດີລູກ ເລົ່າຄວາມຈິງເດີ. ເລົ່າ ທຳອິດນະແມ່ເຫັນ ເຫັນແບກລູກໄປລູກມາ ແລ້ວແມ່ກໍຮູ້ສຶກຢູ່ວ່າແມ່ມັນຕາຍ ບໍ່ມີບ່ອນຢູ່ ແລະແມ່ກໍ ຄຳວ່າຕະກີ້ນະວ່າແມ່ນະວ່າຊິເອົາມາຢູ່ ກໍແມ່ກໍບໍ່ມີບາດນີ້ຫັ້ນນະ. ແຕ່ວ່າກໍເຫັນເພິ່ນຍ່າງກາຍໄປກາຍມາ ກາຍໄປກາຍມາ ແລ້ວສົງສານແມ່ ແລ້ວເອີ້ນມາຖາມ ແມ່ລະເອີ້ນເຂົ້າມາ. ທຳອິດນະ ທຳອິດນະຍັງບໍ່ໄດ້ເອີ້ນຖາມ ກໍປ່ອຍໃຫ້ເພິ່ນໄປເພິ່ນມາ ປົກກະຕິກ່ອນເນາະ. ວ່າເພິ່ນຊິມີບ່ອນຢູ່ ກໍຊອມໆເບິ່ງຢູ່ ຊອມ ແມ່ກໍຊອມມັນໄປມັນມາຢູ່ຫັ້ນນະ ແລະລາງເທື່ອແມ່ກໍແລ່ນເອົາເຂົ້າປັ້ນໃຫ້ບັກນ້ອຍນະ ມັນແບກໄປ ຢ້ານມັນໄປກິນໄປແຕ່ເຊົ້າເນາະ. ໂອ້ ແລະແມ່ລະນ້ຽງເກືອ ແລະເອົາໄປໃຫ້ລູກເອີຍ ມັນກໍກຳກັດໄປນຳໃນບ່າພໍ່ມັນແນວ. ແລະບາດນີ້ແຫຼະແມ່ຄິດໄປຄິດມາ ແລະແມ່ລະເວົ້າບາດນີ້ ມຶງນະຊິໄປຢູ່ໃສ? ຖາມເພິ່ນນະເນາະ. ໂອ້ຍ ເຮົານະບໍ່ມີບ່ອນຢູ່ແລະ ເຮົານະໄປວັນໆ ໄປວັນໆ ຢູ່ໄປວັນໆ ຢູ່ໄປວັນໆ ມີໃຜຮັບຈ້າງແລະເຮົານອນ. ໂອ້ ນະ ສົມມຸດວ່າໄປດຳ ຖາມເພິ່ນເນາະ ໄປເຮັດຮົ້ວນຳເຈົ້າ ເຈົ້າລະໃຫ້ເຮັດເທົ່າແລ້ວ ລະມັນກໍນອນສີ່ຄືນຫ້າຄືນ ມັນຈັ່ງໄດ້ມານອນນຳແມ່. ບາດນີ້ແຫຼະເຮົາລະເວົ້າ ມຶງນະມາຢູ່ນຳກູຊາ ດຳໄຮ່ດຳນານຳກູ ກູກໍບໍ່ຫຼາຍແລະ ຫາກກູກໍສົງສານມຶງ. ເອົ້າ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະມາທາງອັນບ້ານພີ້ເດີ ພີ່ນ້ອງເດີ ບ້ານນາເກັ່ງເນາະ ເມືອງອຸທຸມພອນ ແຂວງສະຫວັນນະເຂດ ກະມາຫາທາງອັນນ້ອງຫຍັງນາ ເມື່ອວານນີ້ ພີ່ນ້ອງເອີຍ ທີ່ວ່າລາວຢູ່ກັບລູກນະເນາະ ຍັງຈຳຊື່ລາວບໍ່ໄດ້ ເພາະວ່າກະກຳລັງມາ ພີ່ນ້ອງເອີຍ ຍັງຈຳຊື່ເພິ່ນບໍ່ໄດ້ ດຽວຊິເຂົ້າໄປຖາມໄຖ່ເພິ່ນອີກເທື່ອໜຶ່ງ. ນີ້ແຫຼະ ໝ່ອງເພິ່ນນອນນະ ຢູ່ແຈນີ້ແຫຼະ ພີ່ນ້ອງເອີຍເນາະ ນີ້ຢູ່ແຈນີ້ ເພິ່ນຢູ່ແຈນີ້ ກັບລູກເພິ່ນສອງຄົນ. ມື້ນີ້ລາວກໍຢູ່ຄືເກົ່າ ພີ່ນ້ອງເອີຍ ຊ່ວງນີ້ກະຫຼາຍຜູ້ຫຼາຍຄົນເຂົ້າມາເນາະ ເພິ່ນກະຢູ່ຊະກ່ອນ ປົກກະຕິລາວກໍບໍ່ໄດ້ຢູ່ດອກ ພີ່ນ້ອງເອີຍ ລາວກໍໄປຮັບຈ້າງຮັບບາຍພຸ້ນແຫຼະເນາະ ແລ້ວກໍຊິມາ ນີ້ແຫຼະ ພີ່ນ້ອງເອີຍ ມາຖາມຜູ້ທີ່ວ່າເຄີຍຊົດຊ່ອຍລາວເນາະ ຫຼືວ່າເຄີຍຊ່ອຍລາວມາກ່ອນ ຜູ້ທີ່ວ່າມີພະຄຸນກັບລາວຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນກະນີ້ແຫຼະ ຜູ້ທີ່ວ່າແນະນຳ ຢາກໃຫ້ມາຖ່າຍມາຖາມໄຖ່ເພິ່ນ ຢາກໃຫ້ຊ່ອຍເພິ່ນ ພີ່ນ້ອງເອີຍ ຊິມາຖາມສຳພາດເພິ່ນກ່ອນ ເລື່ອງລາວທີ່ໄປທີ່ມາທຳອິດເປັນຈັ່ງໃດ ເພາະວ່າເມື່ອວານນີ້ກະຖາມທາງນ້ອງເພິ່ນກະ ເພິ່ນກະບໍ່ຄ່ອຍອັນນັ້ນປານໃດເນາະ ການອັນເພິ່ນກະບໍ່ຄ່ອຍເວົ້າອັນນັ້ນປານໃດ ພີ່ນ້ອງ ທາງນ້ອງເພິ່ນກະໄດ້. ສະບາຍດີແມ່. ສະບາຍດີລູກເອີຍ. ໂດຍ ໂດຍ ສະບາຍດີ. ຍັງບໍ່ທັນໄດ້ດຳນາບໍ່? ເບິ່ງແດ່ລູກຫຼ້າ ແມ່ນັ້ນໄກຫ້ວຍໄກຮ່ອງ ນາກໍບໍ່ຫຼາຍນະ ນາກໍບໍ່ຫຼາຍ. 30 ປາຍນາແມ່ນັ້ນນະ. ແຕ່ງຜົນທຽມກໍບໍ່ໄດ້ ບໍ່ໄດ້ ແຕ່ງຜົນທຽມກໍບໍ່ໄດ້ເນາະ. ນ້ອງສະແມ່ ໂດຍ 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 ເບິ່ງ ຂໍອະນຸຍາດຕັ້ງກ້ອງກ່ອນເດີ ແປັບໜຶ່ງເດີ. ໂດຍ ເອົາຂະໜົມນີ້ແມ່ ຂະໜົມກັບນົມ. ຢູ່ດີມີ ໂດຍ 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 ຂອບໃຈຫຼາຍ ຂອບໃຈຄືກັນ ຂອບໃຈຄືກັນເນາະ. ພາກຫຼັກອີກ ພີ່ນ້ອງເອີຍເນາະ ຂໍອະນຸຍາດເຂົ້າໄປນັ່ງນຳແມ່ເພິ່ນກ່ອນຄາວໜຶ່ງເນາະ. ໃຜຊະນະ ລູກຫຼານບໍ່? ຫຼານ ລູກສາວນະ. ແມ່ນະມີລູກສາວຄົນໜຶ່ງ ລູກຊາຍສອງ. ໂອ້ ເພິ່ນນະເມຍຢູ່ພຸ້ນແຫຼະ ຢູ່ບ້ານຫົວພາຍລູກເອີຍ ບ້ານນາດອກຂຽນ. ແລ້ວກໍບໍ່ຢາກເລົ່າເຈົ້າພາບ ລູກຊາຍຄົນນັ້ນກໍດີທຸກ ບໍ່ມີຄືດຽວ ເນາະ. ພີ່ນ້ອງເອີຍເນາະ ອັນນັ້ນລູກຫຼານນັ້ນນະເນາະ. ຫຼານ ລູກສາວລູກ ເພິ່ນໄດ້ສາມຄົນ ລູກເພິ່ນນະມີເບິດ. ມື້ນີ້ທາງອັນນັ້ນເພິ່ນຢູ່ຢູ່ບໍ່? ທາງນ້ອງຫຍັງກໍຊື່ເພິ່ນນະ? ພຸ້ນນະ ຢູ່ລະ ຄຳຫຼ້າບໍ່? ໂດຍ ນ້ອງຄຳຫຼ້າເນາະ ຊື່ເພິ່ນເນາະ. ວ່າຊັ້ນ ວ່າຊັ້ນ ຈຳບໍ່ໄດ້ພີ່ນ້ອງເອີຍ. ຂ້ອຍລະຮ້ອງລູກຄຳຫຼ້າ ແລ້ວກໍຫຼາຍລູກເພິ່ນຜູ້ນ້ອຍ ຫຼາຍ. ເປັນອັນນັ້ນບໍ່ບັດນີ້? ເອີ້ນເພິ່ນລູກແລ້ວບໍ່ບັດນີ້? ລູກ ເປັນ ແມ່ລະຮ້ອງເປັນລູກ. ເວລາແມ່ເຮັດວຽກເພິ່ນກໍຊ່ອຍແມ່ລູກເອີຍ. ເພິ່ນກໍຊ່ອຍວຽກແມ່ ເວລາແມ່ບໍ່ມີວຽກເພິ່ນກໍໄປທຳງານລູກເອີຍ ໄປຮັບຈ້າງ ແລ້ວກໍລາງ ເອົາ ເລີ່ມຕົ້ນໃໝ່ກ່ອນ ດຽວວ່າຊິຖາມໄຖ່ ຂໍອະນຸຍາດໄດ້ໄໝ ໃສ່ໄມນີ້ ຊິຖາມເລີ່ມຕົ້ນ ເພາະວ່າເມື່ອວານນີ້ກໍທັງຖາມເພິ່ນກໍຍັງບໍ່ທັນໄດ້ເຂົ້າໃຈ. ແມ່ຄືເພິ່ນໃຊ້ເປັນລູກພ້າວເດ້. ເປັນຈັ່ງໃດທີ່ໄປທີ່ມາຂອງນ້ອງຄຳຫຼ້າເພິ່ນ? ຄຳຫຼ້ານະບໍ່? ຈຸດເລີ່ມຕົ້ນນີ້ ທຳອິດນີ້ລອງ ແມ່ຊິເລົ່າເດີລູກ ເລົ່າຄວາມຈິງເດີ. ເລົ່າ. ທຳອິດນະແມ່ເຫັນ ເຫັນແບກລູກໄປລູກມາ ແລ້ວແມ່ກໍຮູ້ສຶກຢູ່ວ່າແມ່ມັນຕາຍ ບໍ່ມີບ່ອນຢູ່ ແລະແມ່ກໍຄຳວ່າຕະກີ້ນະວ່າແມ່ນະວ່າຊິເອົາມາຢູ່ ກໍແມ່ກໍບໍ່ມີບາດນີ້ຫັ້ນນະ. ແຕ່ວ່າກໍເຫັນເພິ່ນຍ່າງກາຍໄປກາຍມາ ກາຍໄປກາຍມາ ແລ້ວສົງສານແມ່ ແລ້ວເອີ້ນມາຖາມ ແມ່ລະເອີ້ນເຂົ້າມາ. ທຳອິດນະຍັງບໍ່ໄດ້ເອີ້ນຖາມ ກໍປ່ອຍໃຫ້ເພິ່ນໄປເພິ່ນມາ ປົກກະຕິກ່ອນເນາະ. ວ່າເພິ່ນຊິມີບ່ອນຢູ່ ກໍຊອມໆເບິ່ງຢູ່. ຊອມ ແມ່ກໍຊອມມັນໄປມັນມາຢູ່ຫັ້ນນະ ແລະລາງເທື່ອແມ່ກໍແລ່ນເອົາເຂົ້າປັ້ນໃຫ້ບັກນ້ອຍນະ ມັນແບກໄປ ຢ້ານມັນໄປກິນໄປແຕ່ເຊົ້າເນາະ. ໂອ້ ແລະແມ່ລະນ້ຽງເກືອ ແລ້ວເອົາໄປໃຫ້ລູກ ມັນກໍກຳກັດໄປນຳໃນບ່າພໍ່ມັນແນວ. ແລະບາດນີ້ແຫຼະແມ່ຄິດໄປຄິດມາ ແລ້ວແມ່ລະເວົ້າບາດນີ້ ມຶງນະຊິໄປຢູ່ໃສ? ຖາມເພິ່ນນະເນາະ. ໂອ້ຍ ເຮົານະບໍ່ມີບ່ອນຢູ່ແລ້ວ ເຮົານະໄປວັນໆ ໄປວັນໆ ຢູ່ໄປວັນໆ ຢູ່ໄປວັນໆ ມີໃຜຮັບຈ້າງແລ້ວເຮົານອນ. ໂອ້ ນະ ສົມມຸດວ່າໄປດຳ ຖາມເພິ່ນເນາະ. ໄປເຮັດຮົ້ວນຳເຈົ້າ ເຈົ້າລະໃຫ້ເຮັດເທົ່າແລ້ວ ແລ້ວມັນກໍນອນສີ່ຄືນຫ້າຄືນ ມັນຈັ່ງໄດ້ມານອນນຳແມ່. ບາດນີ້ແຫຼະເຮົາລະເວົ້າ ມຶງນະມາຢູ່ນຳກູຊະ ດຳໄຮ່ດຳນານຳກູ ກູກໍບໍ່ຫຼາຍແລ້ວ ຫາກກູກໍສົງສານມຶງ ປັນກັນກິນ ເຮົາເວົ້າຊີ້ແລ້ວ. ສ່ຳວ່າກູຊິເອົາລູກມຶງມາເປັນລູກໄປ ເຮົາກໍເວົ້າຊີ້ແຫຼະ. ມັນວ່າເຮົາກໍຊິມາຢູ່ນຳເຈົ້າດອກ ແລະບາດນີ້ແຫຼະຢູ່ມາ ແລະບາດນີ້ເຮົາຫາກໍຊິປຸກຖຽງຫຼັງນີ້ລູກເອີຍ. ແມ່ນະຫາກໍຊິປຸກ ແມ່ນັ້ນແຫຼະ ແລະເຮືອນຫຼັງນີ້ແຫຼະ ເຂົາເຈົ້າຕາຍລູກເອີຍ ເຂົາເຈົ້າຕາຍແລ້ວແມ່ລະໄປຂໍນຳທີ່ພີ່ປ້ານ້າສາວເຂົາ. ເຮືອນເຈົ້າຂອງເຮືອນນີ້ ແລະງົວນ້ອຍໂຕໜຶ່ງ. ອໍ ແມ່ປ່ຽນເອົານະ ແມ່ກໍບໍ່ມີເງິນມີຄຳດອກ ເອົາງົວປ່ຽນເອົາ ງົວນ້ອຍໂຕໜຶ່ງ ງົວນັ້ນດຳໆ ລ້ານປາຍລູກເອີຍ. ອໍ ແລ້ວເຂົາເຈົ້າລະໄຫ້ ແລ້ວແມ່ລະມາປຸກ ປຸກກະແມ່ກະບໍ່ມີເງິນມີຄຳນີ້ແຫຼະ ແມ່ກະໄປດາວສັງກະສີມາໃສ່ລູກເອີຍ. ຍັງດາວຢູ່ ດາວບໍ່ສັງກະສີ? ດາວ ໂດຍ ດາວຢູ່ບ້ານເດື່ອແມ່ນະ. ບັດເຮືອນແມ່ເດ້ຊະ? ເຮືອນແມ່ກະຢູ່ບ້ານພຸ້ນລູກເອີຍ. ອໍ ແຕ່ກະອັນນີ້ຄືຢູ່ນາເນາະ. ແລະບາດນີ້ແຫຼະມັນກະແຖບແຫມຫ້ອມຢູ່ເຮືອນນະ ແລ້ວແມ່ລະມາຢູ່ນາ ແລ້ວແມ່ກະຍັງຊິໄດ້ມ້າງຢູ່ເຮືອນ. ແມ່ບໍ່ສະດວກ ມັນຫ້ອມ ມັນຫ້ອມ ທາງເຂົ້າລູກເອີຍ ເຫັນບໍ່ເຮືອນແມ່ທາງເຂົ້າ. ອໍ ວ່າແລ້ວກະທາງເຂົ້າມັນຄັບແຄບ ໄປມາຍາກລຳບາກເນາະ. ໂດຍ ເລີຍຕັດສິນໃຈມາຢູ່ນາ. ໂດຍ ຕອນແລງ ຍາມແລງກໍຢູ່ບໍ່? ຢູ່. ອໍ ຍາມແລງນະບໍ່ລູກ ຂໍອະນຸຍາດບາດຄຳນຳ ແມ່ນະຮຸບລູກຮຸບເຕົ້າເຂົ້າໄປຕັດອ້ອຍ. ອໍ ຄຳຫຼ້າກໍໄປລູກເອີຍ. ກໍໄດ້ກໍໄປຮັບຈ້າງອັນຕັດອ້ອຍ. ຖ້າວ່າຕົກກ້າຕົກມຸ້ງແລ້ວແມ່ມາ ປິດອ້ອຍຫັ້ນນະ ປິດຮີບມື້ໃດແລ້ວແມ່ນແມ່ມາ. ອໍ ແບບຊັ້ນລະ ຫາກິນໄປແບບຊັ້ນລະ ແມ່ກໍບໍ່ແມ່ນວ່າຊິລ່ຳຊິລວຍລູກ ກໍຄືສະພາບເຫັນນີ້ແຫຼະ. ຫາກລ້ຽງຄຳຫຼ້ານະແມ່ນັ້ນ. ເຫັນເພິ່ນອຸ້ມລູກ ໄກໄປໄກມາກໍເລີຍຄືສົງສານ. ໂດຍ ສົງສານເພິ່ນ ໂດຍ ບໍ່ມີໝ່ອງຢູ່ໝ່ອງເຊົາແຫຼະ ກໍເລີຍບອກເພິ່ນໃຫ້ເພິ່ນມາຢູ່ນີ້. ໂດຍ ແລະແມ່ກໍບໍ່ມີຄົນແດ່ນະ ຢາກກິນແຮງມັນແດ່ລູກເອີຍ ເວົ້າເຂົ້າໃຈ. ບໍ່ແລ້ວກໍ ແລະຢາກລ້ຽງມັນແດ່ ໃຫ້ເພິ່ນມາຢູ່ ແລ້ວກໍໃຫ້ເພິ່ນເຮັດວຽກເຮັດງານຊ່ອຍ. ໂດຍ ຫັ້ນເນາະ. ໂດຍ ເວລາ ແຕ່ວ່າເລື່ອງອັນທີ່ໄປທີ່ມາເພິ່ນນະບໍ່ມີອີ່ຫຼີ. ບໍ່ມີລູກເອີຍ. ບໍ່ໄດ້ມີ ບໍ່ໄດ້ຈັກຊິອາໄສໃຜເພິ່ງເນາະ ບໍ່ມີໃຜ. ຕະກີ້ນະເດີ ຕະກີ້ນະເດີ ຄຳຫຼ້ານັ້ນໄປຮັບຈ້າງແຕ່ນ້ອຍໆ ອາຍຸ 15 ປີລູກເອີຍ. ແລະບໍ່ມີໂທລະສັບ ບໍ່ໄດ້ໂທຫາພໍ່ຫາແມ່ ແມ່ຕາຍກໍບໍ່ຈັກ. ຄຳຫຼ້ານັ້ນແຫຼະເອົາເມຍເລີຍ ເອົາເມຍເລີຍ ແລະຢູ່ມາກະສາທຸ ແມ່ນະວ່າເອື້ອຍນ້ອງຍາດຕິພີ່ນ້ອງແມ່ມັນກໍໄຫ້ຮ້ອງຕ້ອງແຕກວ່າມັນຕາຍແລ້ວ. ລູກສາມຄົນນະບໍ່ເຫັນຈັກຄົນລາວນັ້ນ. ບາດນີ້ແຫຼະຢູ່ມາແຫຼະ ຄຳຫຼ້າໂຜຫົວມາແບກລູກມາ ມັນວ່າ ເຮົານະວ່າຊິມາຝາກລູກໄວ້ນຳແມ່ ເຮົາຊິໄປທຳງານ. ແລ້ວຢູ່ມາແລ້ວແມ່ກໍຕາຍ ແລ້ວໄປຝາກນຳໃຜບາດນີ້ລູກ. ອໍ ແບບຊີ້ແຫຼະ ແລ້ວເວງວາງໆ ແລ້ວແມ່ລະເອົາມາຢູ່ນຳ. ບ່ອນໄດ້ຍ້ອນແມ່ກໍໄດ້ຍ້ອນລູກເອີຍ ລະຫາບາດ ພໍໄດ້ໃຫ້ເພິ່ນຊ່ອຍວຽກຊ່ອຍງານເນາະ. ບາດນີ້ແມ່ລະເວົ້າວ່າ ມຶງຢ່າເຮັດແນວນັ້ນແນວນີ້ເດີຄຳຫຼ້າ ບໍ່ໃຫ້ອຸກໃຫ້ອັງ ເຮົາເວົ້າຊີ້ແຫຼະ ບໍ່ໃຫ້ຜູກຄໍລົ້ມກົ້ມຄໍຕາຍ ມຶງລ້ຽງລູກມຶງໃຫຍ່ ເຮົາເວົ້ານະ. ມັນກໍລາງເທື່ອມັນກໍຄຶດ ລາງເທື່ອມັນກໍບໍ່ຄຶດ ລາງເທື່ອມັນກໍໄຫ້ໂອຍ ມັນກໍດີ. ບັດມັນອຸກຫັ້ນນະ ບັດມັນອຸກ ເວລາລູກໄຂ້ລູກໄຫ້ຫັ້ນນະ ມັນກໍໂອຍ ຄຶດແບບວ່າ ມັນທໍ້ເດ້. ເວລາກໍຄຶດໃສ່ ເວລາລູກເຈັບລູກເປັນນະ ເຮົາບັດບໍ່ມີເນາະ ບໍ່ມີ ບໍ່ມີກໍເລີຍຄຶດອຸກອັງນະ ເວລາກໍເນາະ ຄຶດອຸກອັງ. ບາດນີ້ ຂ້ອຍກໍຊ່ຳຂ້ອຍນີ້ແຫຼະລູກເອີຍ ກໍແບບເຈົ້າເຫັນນີ້ແຫຼະ. ກໍວ່າຊິມີກໍບໍ່ມີ ຫາກພໍໄດ້ກະຕູດກະຕຸຍໄປ ກິນດອກໄມ້ຫົວນາງແລ້ວແຫຼະແບ່ງກັນ. ແຕ່ວ່າແມ່ກໍຖືວ່າໃຈດີພີ່ນ້ອງເນາະ ຖືວ່າເຫັນເພິ່ນແລ້ວກໍ ສົງສານ ໄດ້ອັນ ສົງສານລູກເອີຍ ມາບໍ່ໄດ້ຊົນໄດ້ເຊົາເນາະ. ສົງສານເບິດຂີ້ໃນທ້ອງຈະໄປລູກເອີຍ. ຄຳຫຼ້ານະ ບໍ່ມີບ່ອນເພິ່ງເລີຍ. ຜົວຂ້ອຍແລ້ວເອີ້ນເອົາ. ເປັນ ບໍ່ໄດ້ເປັນນັ້ນກັນບໍ່? ບໍ່ໄດ້ເປັນພີ່ເປັນນ້ອງກັນ? ບໍ່ແມ່ນ. ເພາະວ່າເຮົາເຫັນແບບສົງສານເພິ່ນ ໃຫ້ເພິ່ນ ຄົນຫ່າງໆ ລູກເອີຍ. ພີ່ນ້ອງຫ່າງໆນະ ບໍ່ໄດ້ເນາະ. ພີ່ນ້ອງຫ່າງໆ ແລະເບິດບ້ານນາເກັງນີ້ ມັນມາຢູ່ກະທ່ຽວໄປທ່ຽວມາ ກໍວ່າຊິມີຜູ້ເອີ້ນຜູ້ຫຍັງ ກໍມັນກໍແບກລູກໄປລູກມາຢູ່ຫັ້ນນະ. ບັດເລື່ອງປະຫວັດເພິ່ນເດ້ ບໍ່ໄດ້ວ່າ ປະຫວັດເພິ່ນກໍບໍ່ໄດ້ມີບໍ່ ແບບວ່າໄປຫຍຸ້ງກ່ຽວກັບສິ່ງທີ່ບໍ່ດີ? ບໍ່ລູກເອີຍ. ອໍ ມັນຄົນບໍ່ມີ ເຮົາລະບໍ່ໃຫ້ເຮັດແນວນີ້. ສ່ວນຫຼາຍລາວກໍມີແຕ່ວ່າໄປຮັບຈ້າງ ຫາຢູ່ຫາກິນໄປ. ລາງເທື່ອກໍເພິ່ນເອົາເຂົ້າສານໃຫ້ລູກເອີຍ ມາແລ້ວໃຫ້ຂ້ອຍນີ້ແຫຼະ ຂ້ອຍລະບໍ່ໃຫ້ໜຶ້ງ ຢ້ານມັນໄໝ້ເຟືອງໄໝ້ຫຍັງ. ແລະມັນບໍ່ມີໝໍ້ໜຶ້ງໝໍ້ແກງ ຜູ້ຊາຍເນາະລູກ ແມ່ນບໍ່? ມັນບໍ່ໄດ້ມີຫຍັງ ໝໍ້ໜຶ້ງໝໍ້ແກງກໍບໍ່ມີບາດນີ້. ບາດນີ້ລະຂ້ອຍລະເວົ້າ ບໍ່ໜຶ້ງກໍຢ່າລູກເອີຍ ຄັນເພິ່ນເອົາເຂົ້າໃຫ້ເຈົ້າກໍເອົາມາໜຶ້ງ ນາຍກໍບໍ່ແມ່ນຊິມີແທ້ ແມ່ເຖົ້າກໍດີຫັ້ນນະ. ແລະບາດນີ້ລາງເທື່ອກໍເອີ້ນມາກິນເດີຄຳຫຼ້າ ລາງເທື່ອມັນກໍເກງໃຈລູກເອີຍ. ຂ້ອຍລະແວງ ເທື່ອເພິ່ນມາຢູ່ມາກິນນຳນີ້ກໍເພິ່ນກໍ ເພິ່ນກໍ ເກງໃຈເຮົາ. ມັນຄິດແນວນັ້ນລະວ່າ ມັນຈັ່ງເຢີ ມັນກໍບໍ່ຂຶ້ນ. ຄັນວ່າບໍ່ນັ້ນບັດ ລາວບັດ ຄັນຊິເວົ້າໄດ້ກໍລາວກໍເກງໃຈຢູ່ ຫາກມັນຈະຄວາມບໍ່ມີແລ້ວກໍຈຳເປັນເນາະ. ຈຳເປັນ. ແລະເອງວ່ານ້ຳກໍກິນນ້ຳກອກນ້ຳດຽວນີ້ແຫຼະລູກເອີຍ ໃຜກໍບໍ່ມີເທົ່າເຮົານະ. ຢູ່ ເຮົາເວົ້າຊັ້ນແຫຼະ. ມັນກໍຢູ່ ຝົນຕົກກໍພາດຽວນັ່ງດັງໄຟແລ້ວ ອ້ອມຕາໄຟນີ້ແລ້ວ. ຄັນລົມມານັ້ນ ກັບເຖົ້ານີ້ແລ້ວ ເຖົ້ານີ້ແຫຼະເອີ້ນເຮົາ. ສະບາຍດີເດີ ມາເດີ. ມາແຕ່ໃສນະ? ເອົາງົວກິນນ້ຳ. ອໍ ໄດ້ມັນແດ່ຊ່ອຍ ຄຳເຮັດວຽກນັ້ນ. ພໍໄດ້ຊ່ອຍວຽກຊ່ອຍງານແດ່ເນາະ. ລາວແຫຼະເອີ້ນມາຢູ່ນຳ ເຮັດຫັ້ນເຮັດນີ້. ພໍໄດ້ມັນ ພໍໄດ້ເບິ່ງລູກໃຫ້ມັນໃຫຍ່ ຊັ້ນບໍ່ວ່າແຫຼະ ໃຫຍ່ແລ້ວຖ້າເຈົ້າເອົາໄປນຳເດີ. ເຮົາເວົ້າ ພໍໄດ້ລ້ຽງພໍ່ມັນ. ຕອນທີ່ວ່າເພິ່ນມາຢູ່ນຳໃໝ່ໆນະ ລູກເມຍເພິ່ນເສຍແຕ່ດົນແລ້ວບໍ່ ຫຼືວ່າກຳລັງບໍ່? ແຕ່ລູກມັນຊ່ຳນີ້. 9 ເດືອນ. ອໍ ລູກມັນໃຫຍ່ແລ້ວມັນລົງມາລູກເອີຍ. ອໍ ມັນຍ່າງ ຍ່າງລົ້ມ ຍ່າງລົ້ມ. ວ່າແລ້ວກໍລູກເພິ່ນກຳລັງຮຽນຍ່າງ. ຕະກີ້ນັ້ນເດີ ມັນເວົ້ານັ້ນ ຕະກີ້ນະ ເຮົານະວ່າຊິບໍ່ເອົາມາ ລູກນະແມ່ເຖົ້າບໍ່ໃຫ້ ແມ່ເຖົ້າຊິລ້ຽງ. ບັດຢູ່ມາແລ້ວ ແມ່ເຖົ້ານະເປັນເບົາຫວານ ແລ້ວແມ່ເຖົ້າຕາຍ ແລ້ວບໍ່ມີຜູ້ລ້ຽງເຂົາ ກໍມີເອື້ອຍມີນ້ອງ ແມ່ເຖົ້າເມຍນະ. ແມ່ເຖົ້າ ພໍ່ເຖົ້າ ຄືວ່າບໍ່ຍັງແລ້ວ. ພໍ່ເຖົ້ານັ້ນແຫຼະຄົນວຽງຈັນ ແລ້ວເພິ່ນເມືອ. ອໍ ຫຼັງຈາກທີ່ວ່າເມຍລາວເສຍແລ້ວກໍກັບບ້ານລາວ. ລາວກັບບ້ານລາວ ແບບພໍ່ເຂົາເອງນີ້ແຫຼະ ພໍ່ເຂົາເອງກັບແມ່ເຂົາຕາຍ. ແມ່ເຖົ້າວ່າເສຍບາດນີ້ ແມ່ເຖົ້າກໍເສຍ ຈັກຊິປະລູກໄວ້ນຳໃຜບາດ. ບາດນີ້ແຫຼະ ຍາດຕິພີ່ນ້ອງຫ່າງໆ ແລ້ວເຂົາໃຫ້ຄຳຫຼ້າລົງມາລ້ຽງ. ອໍ ເອົາເມືອລ້ຽງຊະຄຳຫຼ້າເອີຍ ລູກ. ເພາະແລ້ວກໍພີ່ນ້ອງເພິ່ນກໍບໍ່ໄດ້ຮັບລ້ຽງອັນນັ້ນເນາະ. ເພາະແລ້ວກໍເນາະ. ອ້າວ ລາວກໍລູກນ້ອຍໆຊ່ຳນີ້ ຈັກຊິຢູ່ນຳໃຜອັນນັ້ນ. ເຄີຍມີບໍ່ ແບບວ່າຜູ້ຢາກເອົາລູກລາວໄປລ້ຽງ? ມີແນ່ ມັນບໍ່ໃຫ້. ລາວກໍແພງຄືກັນເນາະ. ແພງ ມັນເວົ້າ ໄວ້ເບິ່ງມັນ ມັນເວົ້າ. ເຫັນວ່າລາວກໍໂງ່ເນາະ ລາວກໍຍັງແພງຢູ່. ແມ່ນລູກເອີຍ ຂ້ອຍກໍເວົ້າເທື່ອໜຶ່ງລູກເອີຍ ຂ້ອຍກໍເວົ້າເທື່ອໜຶ່ງ ຂ້ອຍຊິເລົ່າສູ່ເຈົ້າຟັງ. ມັນ ແຕ່ມັນມາຢູ່ນຳນີ້ ຄຳຫຼ້າ ເອົາໃຫ້ເຂົາຊະ ເຂົາຮັ່ງເຂົາມີ. ໂອ້ ເຮົາບໍ່ໃຫ້ໄດ້ ມັນເວົ້າ. ບໍ່ມີປານໃດກໍບໍ່ຍອມນຳລາວກໍເນາະ. ເຮົາເວົ້າຫຍອກລອງໃຈ ລອງເບິ່ງວ່າເພິ່ນຊິເວົ້າແນວໃດເນາະ. ມັນຊິໄປນຳເຮົາບໍ່ ເຂົາວ່າໄປນຳເຮົາແລ້ວ ໂອ້ຍ ມັນບໍ່ແພງຫັ້ນນະ. ຖືວ່າບໍ່ແພງລູກເຈົ້າປານໃດເນາະ. ຄຳຫຼ້າເອີຍ ເອົາໃຫ້ລຸງອິນຕະລາຊະ ເຂົາຮັ່ງເຂົາມີ ເຮົາເວົ້າ ພໍໃຫ້ລູກສົ່ງລູກສົ່ງເຕົ້າມຶງຮຽນ ມັນບໍ່ໃຫ້ໄດ໋. ຈັ່ງວ່າມັນລ້ຽງເອົາເທົ່າດຽວນີ້ ແຕ່ຜູ້ມັນຍ່າງລົ້ມຍ່າງລົ້ມຫັ້ນແຫຼະ. ມັນບໍ່ໃຫ້ ຕັ້ງແຕ່ເລີ່ມເພິ່ນເລີ່ມຮຽນຍ່າງເນາະ. ໂອ້ຍ ເຮົາວ່າທຸກອີ່ຫຼີຄຳຫຼ້ານັ້ນນະບ່າວເອີຍ ທຸກອີ່ຫຼີ. ຈົນບໍ່ມີບ່ອນເລັມພຸ້ນແຫຼະ ຄຳຫຼ້ານະ. ຖືວ່າເປັນບຸນເພິ່ນແລ້ວຊະເນາະ ທີ່ວ່າໄດ້ມາທັງພໍ່ທັງແມ່ ໄດ້ມາຢູ່ໄດ້ເຊົາໄປກ່ອນເນາະ. ຊ່ຳລູກເນາະ ມັນຫາກບໍ່ເທົ່າໄປເກີດຮ່ວມກັນເນາະ. ແມ່ນ. ເທົ່າໄປເກີດຮ່ວມກັນ. ໂອ້ຍ ເພິ່ນນີ້ແຫຼະເອີ້ນເອົາ ໄດ້ມາຊວນເຊົາຢູ່ນີ້ກໍຖືວ່າກໍດີແລ້ວເນາະ. ແລະບາດນີ້ແຫຼະເພິ່ນກໍເລົ່າຢູ່ວ່າ ດິນດອນຄອນຂວ້າງ ມີຜູ້ຢາກປັນໃຫ້ຢູ່ ແຕ່ບໍ່ມີເງິນໃຫ້ເພິ່ນລູກເອີຍ. ມີຢູ່ດິນດອນນັ້ນ ເພິ່ນຢາກປັນໃຫ້ບ່ອນເພິ່ນປຸກຕູບປຸກບູ ຫາກບໍ່ມີເງິນ. ແຕ່ ຢູ່ໃສແມ່? ຢູ່ຂ້າງໃຕ້ແມ່ພຸ້ນແຫຼະ ຫາກດິນທົ່ງນາໄດ໋ລູກເອີຍ. ບໍ່ມີ ບ້ານນະມັນຫອມ. ມັນຫອມ ແພງບໍ່ ເທົ່າໃດນະ? ໂອ້ ມີແລ້ວ ຄັນຫອມໜຶ່ງສ່ຳກົກນີ້ກໍຍັງບົງ 50,000 ແລ້ວ. 50,000 ໄດ້ຍິນເພິ່ນເລົ່າລູກເອີຍ. ປະມານຈັກແມັດເນາະ? ໄດ້ຢູ່ 30 ຫຼື 20 ປາຍນີ້ແຫຼະ. 30 ຄູນ 20 ບໍ່? ປະມານນັ້ນ ຄຳວ່າສາທຸລູກຍື່ນຮອດບາຍເຖິງຫັ້ນນະ ຄຳດິນບ້ານນະມັນແພງ ຕິດຕາມເບິ່ງພີ່ນ້ອງເນາະ ຖ້າວ່າເປັນ ໂດຍ ເພິ່ນຍັງ ເພິ່ນມີບຸນວາສະໜາ ໂດຍ ກະທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນກະເປັນບຸນຂອງນ້ອງເພິ່ນເນາະ ແມ່ນບຸນຄຳຫຼ້າເນາະ ແມ່ນ ຖ້າວ່າມີຜູ້ຊົດຜູ້ຊ່ອຍເພິ່ນຫັ້ນນະ ໂດຍ ທາງເຮົາກະຊິພະຍາຍາມເຕັມທີ່ແຫຼະພີ່ນ້ອງ ໂດຍ ເນາະ ລູກເອີຍ ໂອ້ຍ ພະຍາຍາມ ມີຜູ້ຊົດຜູ້ຊ່ອຍ ໂດຍ ມີຫຼາຍຄົນເຂົ້າມາແລ້ວບໍ່ມື້ນີ້? ຫຼາຍແລ້ວລູກເອີຍ ເພິ່ນມີຂ່າວດີເຂົ້າມາຢູ່ບໍ່? ເພິ່ນກໍເວົ້າຄືເຈົ້າ ໂອ້ຍ ສົງສານ ສົງສານ ເພິ່ນວ່າ ໂອ້ຍ ແມ່ເຈົ້າຍັງເບິ່ງໄດ້ ຖ້າເຈົ້າກໍບໍ່ກຸ້ມ ໂອ້ຍ ເບິ່ງກັນນີ້ແຫຼະ ປັນກັນກິນ ຂ້ອຍເວົ້ານະ ເຮົາບໍ່ມີກໍພໍ ອັນໃດທີ່ເຮົາພໍຊ່ອຍໄດ້ ເຮົາກໍຊ່ອຍໄປເນາະ ເຖິງເຮົາຈະບໍ່ມີກໍພໍມີແບ່ງຊ່ອຍກັນໄປໄດ້ ກໍຊ່ອຍກັນໄປເນາະ ລາງເທື່ອເຮັດວຽກມັນກໍສ່ວນເທົ່າອັນນີ້ແລ້ວລູກເອີຍ ພໍໄດ້ມາແບ່ງເບົາເຫື່ອແຮງເຮົານຳ ຊ່ອຍກັນເນາະ ແລ້ວກໍຫາບາບລູກມັນນີ້ແຫຼະ ບັດເອົາເມຍບັດໄກບັດຕາຍ ໂອ້ຍ ຄຳຫຼ້າເອີຍ ຊີ້ແຫຼະ ໄປເວງໆວາງໆ ກັບມາຫາແມ່ບັດແມ່ຕາຍ ເຮົາເວົ້າ ຫາເອື້ອຍຫານ້ອງ ກໍແບບ ລູກເມຍລາວເສຍໄປກໍຄືຊິ ໂອ້ຍ ຄຶດຫຼາຍຢ່າງຫຼາຍແນວແຫຼະເນາະ ຄຶດ ຖ້າຂ້ອຍກໍຄຶດຄືກັນລູກ ແມ່ມັນຕາຍມັນກໍບໍ່ເຫັນ ແມ່ຕາຍກໍບໍ່ເຫັນ ຂ້ອຍກໍຍັງເວົ້າຢູ່ ແມ່ຄຳຫຼ້າເອງນີ້ແຫຼະ ມັນໄປເຫັນຮອດແມ່ຕາຍຈັ່ງວ່າ ຂອງມັນໄປຕັ້ງແຕ່ບໍ່ມີໂທລະສັບ ຂ້ອຍເວົ້າຢູ່ ບັດຂ້າມັນ ຈະໂທຫາກັນໄດ້ໃດເນາະ ຈະຕິດຕໍ່ກັນໄດ້ໃດເນາະ ມັນໂຜຫົວມາ ລູກມັນແບກເຕັມບ່າເລີຍ ແມ່ກໍຕາຍເລີຍ ຕອນແມ່ລາວເສຍກໍ ຖ້າຂ້ອຍກໍໄປຢ້ຽມແມ່ ຮ້ອງຄຳຫຼ້າ ຜູ້ດີເບິດໂລດ ແມ່ລາວຮ້ອງຫານະ ຄຳຫຼ້າແລ້ວເບິດເລີຍ ລູກກໍຕິດຕໍ່ກັນບໍ່ໄດ້ຄືເວົ້ານັ້ນເນາະ ຕິດຕໍ່ບໍ່ໄດ້ ຄຳຫຼ້າໄປແຕ່ນ້ອຍໆ ທຳງານນະ ເອົາເມຍເລີຍ ເອົາເມຍເລີຍລູກເອີຍ ອັນເມຍເພິ່ນໄດ້ໃສ ເພິ່ນວ່າເພິ່ນຜິດກຳນະ ຜິດແບບຜິດກຳແນວໃດນະ? ໂດຍຊິຜິດແນ່ໆ ຕາມເບິ່ງຂອງເກົ່າ ຜິດແນ່ລູກເອີຍ ມັນລູກຍັງບໍ່ໃຫຍ່ ຢ້ານໄປກິນນັ້ນຜິດນັ້ນ ກິນຜິດ ແຕ່ວ່າເພິ່ນກໍອອກກຳບາງຢ່າງແລ້ວບໍ່? ອອກແລ້ວ ອອກແລ້ວ ອອກແລ້ວລູກເອີຍ ຈົນ 9 ເດືອນຈຶ່ງຕາຍ ລູກມັນໄດ້ 9 ເດືອນ ໄດ້ລູກ 9 ເດືອນ ໄດ້ລູກ 9 ເດືອນ ແລ້ວບັດນີ້ ມັນຕ້ອງຜິດເດ້ເນາະ. ເອົ້າ ເຄີຍໄດ້ຍິນແຕ່ບາງຄົນກໍລູກເປັນປີເປັນຫຍັງກໍຍັງ ຜິດເລີຍລູກເອີຍ ລູກແລ່ນຫັນກໍຍັງຜິດ ແມ່ນັ້ນຈົນວ່າແລ່ນໄປທົ່ວບ້ານ ແມ່ຫຍ້ຳຂຽດໝາກນາວມາປ້ອນ ແມ່ກໍຍັງຜິດເກືອບຕາຍ ຂຽດໝາກນາວໄດ້ລູກສັ່ງລູກ ແຕ່ມັນນີ້ ແຕ່ລະຄົນມັນກໍຜິດບໍ່ຄືກັນຕິບັດນີ້ເນາະ ເຮົາກໍໂຟກັສບໍ່ໄດ້ວ່າອັນນີ້ຜິດແມ່ນບໍ່ເນາະ ມັນບໍ່ຄືກັນແຕ່ລະຄົນຜິດບັດ ຂ້າກໍຜິດເດ້ລູກເອີຍ ຕົວນີ້ແຮງໄວເນາະ ເຫັດປວກກໍຜິດ ເຫັດປວກກໍຜິດບາດ ຖ້າຂ້ອຍວ່າ ຂອງຕະຫຼາດແລ້ວໄປກິນ ຖ້າຂ້ອຍ ຕ້ອງບໍ່ໄດ້ເລີຍ ຖ້າລູກປະມານຈັກປີຈັ່ງກ້າກິນບາດ ວ່າແຕ່ຈົນວ່າແລ່ນທົ່ວກາງບ້ານ ລູກເອີຍ ຈັ່ງກ້າກິນ ເຮົາເຈັບເຮົາໂຊຍັງບໍ່ຄະລຳປານນັ້ນ ເດ້ ສ່ຽງເນາະ ສ່ຽງອີ່ຫຼີ ຄັນວ່າໄດ້ລູກນີ້ຄະລຳທີ່ສຸດເລີຍ ບໍ່ມີອັນເຕະຕ້ອງ ມີແຕ່ຂຽດໂບ້ເດີ ກະປູກະຜິດຜູ້ລາງຄົນລູກເອີຍ ຂຽດກະກິນແຕ່ກະໂຕມັນ ໄຂ່ມັນກະໄວ້ກິນ ອີ່ພໍ່ອີ່ແມ່ບອກນັ້ນ ກິນຢ່າງບໍ່ຜິດ ເພິ່ນເວົ້າຄຳມັນຄະລຳນະ ເຂົ້າຈີ່ລູກເອີຍແມ່ນະ ຕື່ນມາລະຈີ່ໃສ່ໄຟກິນ ຫຼາຍຄົນພີ່ນ້ອງເອີຍເນາະ ທີ່ວ່າເພິ່ນຄອມເມັນມາກະອີ່ຕົນ ອີ່ຕົນ ອີ່ຕົນທາງລູກລາວຫັ້ນແຫຼະ ອີ່ຕົນລູກລາວ ເມຍກະແບບ ຄືເພິ່ນແບບວ່າຍັງຮັກແພງກັນດີຢູ່ນະ ກະບໍ່ໄດ້ວ່າໄດ້ປະໄດ້ຮ້າງກັນເນາະ ອັນນີ້ແບບວ່າຮັກແພງກັນຢູ່ ມາແບບນັ້ນນະ ມາເປັນແບບນັ້ນກ່ອນຊີ້ນະ ພີ່ນ້ອງເອີຍ ນັ້ນແລ້ວ ບາດຢູ່ກັບລູກສອງຄົນບາດນີ້ ໂອ້ຍ ຢູ່ກັບລູກສອງຄົນເຂົານີ້ ຫຍັງກໍບໍ່ມີບາດນີ້ເນາະ ບໍ່ມີແຫຼະ ແມ່ກໍຊິປັນກໍແມ່ກໍບໍ່ມີ ກໍຊ່ຳແມ່ ກໍດີແລ້ວທີ່ວ່າ ກໍຖືວ່າເປັນບຸນ ພໍໄດ້ປັນເຂົ້າພໍເນາະລູກ ແມ່ນ ກິນເຂົ້າບໍ່ເມື່ອຍແລ້ວພໍເນາະ ແມ່ນ ຖືວ່າເປັນບຸນ ກັບປັນເຂົ້າ ກັບປັນຄວາມຮັກ ປານໃດຈະວ່າປັນຄວາມຮັກ ອ້າວ ຄວາມດີແຫຼະ ມື້ໃດອັນມີການມີງານເຮົາລະບອກ ໄປຊະລູກເອີຍ ພໍໄດ້ຊື້ຢາສູບກະຕົ້ມກະດົມໃຫ້ລູກເຈົ້າ ແຕ່ວ່າຕາມກັບເຮົາກໍບອກຫັ້ນ ບໍ່ນີ້ເພິ່ນກໍຖືວ່າໄດ້ເບິດເນາະ ມາຢູ່ນຳແມ່ນີ້ ບອກໄດ້ຢູ່ລູກເອີຍ ເພິ່ນກໍບໍ່ໄດ້ດື້ ຟັງຄວາມຢູ່ເນາະ ບໍ່ໄດ້ດື້ດອກ ເພິ່ນກໍບໍ່ໄດ້ລ່ວງຫັ້ນລ່ວງນີ້ດອກລູກເອີຍ ຄຳຢືນຢັນຈາກທາງອັນແມ່ເພິ່ນ ເປັນຜູ້ທີ່ວ່າເພິ່ນນັ້ນ ໃຫ້ມາຢູ່ມາພັກເຊົານຳນີ້ແຫຼະ ເພິ່ນກໍອີ່ຕົນຄືກັນ ແລ້ວກໍໄດ້ໃຫ້ມາຢູ່ ໃຫ້ຢູ່ ວັນນີ້ທາງເຮົາເຂົ້າມາກໍໄດ້ມາຖາມມາໄຖ່ລາວຫັ້ນນະ ວ່າເປັນໄປມາແນວໃດ ເລື່ອງລາວຂອງເພິ່ນຫັ້ນນະ ພີ່ນ້ອງເອີຍເນາະ ກໍຕິດຕາມເບິ່ງວ່າຊິມີແນວໃດ ກໍຈັ່ງຊິແຈ້ງເພີ່ມເຕີມອີກເທື່ອໜຶ່ງອັນນັ້ນເນາະ ໂດຍ ໂດຍ ຄືຕອນນີ້ລາວກໍອາໄສຢູ່ນຳທາງແມ່ແຫຼະ ແຕ່ວ່າລາວກໍບໍ່ ລາວບໍ່ໄດ້ມານອນຢູ່ນີ້ເນາະ ລາວກໍແຍກນອນຕ່າງຫາກແມ່ນບໍ່? ຄຳຝົນບໍ່ຕົກ ຄຳຝົນບໍ່ຕົກແລ້ວມັນນອນຫັ້ນ ຄຳຝົນຕົກແລ້ວມັນມານອນໃນນີ້ລູກ ຕາລາງນີ້ ເອີ ເຮົາ າເອີ້ນຂຶ້ນມັນກໍບໍ່ຂຶ້ນ ແບບເກງໃຈລູກ ຄືແມ່ເວົ້າແນ່ ແມ່ລະເວົ້າບໍ່ໃຫ້ເກງໃຈ ເປັນລູກກູ. ມັນລະເວົ້າຢູ່ເທິງນຳເຈົ້າກໍບໍ່ມີພາຄືກັນ ຢູ່ນີ້ມັນບໍ່ພະ ມັນເວົ້າ ນີ້ມັນເອົານີ້ລົງແລ້ວມັນບໍ່ພະ ມັນເວົ້າ. ມັນກໍນອນກັບລູກຢູ່ແລ້ວ. ຄືເພິ່ນກໍໄປ ໄປທາງໃດກໍໄປນຳກັນ ໄປນຳ. ຂ້ອຍຈັບກໍບໍ່ໄດ້ ໄຫ້. ບໍ່? ເວລາມັນໄປຫາເຍືອງຂຽດໃນນີ້ ມັນກໍນອນ ຂ້ອຍກໍລົງມານັ່ງເຝົ້າ ນັ່ງຄຽບໝາກຄຽບຫຍັງນີ້ແຫຼະ. ເວລາມັນຕື່ນມັນກໍໄຫ້ກວາກກວາກ ຂ້ອຍກໍເອີ້ນເອົາ. ລູກເອີຍ ໂອ້ຍເນາະ ພໍ່ເພິ່ນນີ້ແຫຼະໄປເອີ້ນເອົາ. ຄຳຫຼ້າເອີຍ ຕື່ນແລ້ວໄດ໋ ມາກັບພໍ່ຄຳຫຼ້າເອີຍ. ໂຫ ເວົ້າເປັນແທ້ໄດ໋ ມັນວ່າເຈົ້າພຽງວ່າໄປປະລູກປະເຕົ້າ ເປັນຫຍັງບໍ່ເອົາໄປນຳວະ. ເພິ່ນເວົ້າເປັນເນາະ ຈັກປີແລ້ວກໍ 3 3 ແລ້ວບໍ່? ເຈົ້າຄືບໍ່ເອົາໄປນຳ ຄືປະລູກຄຳຫຼ້າເອີຍ ລູກກໍຂຶ້ນຮອດແລ້ວ. ມັນວ່າຊີ້ແລ້ວ ເວົ້າແນວນັ້ນເນາະ ຈົ່ມພ້ອມໄດ໋. ແນວຂ້ອຍນຳມັນໄດ໋. ລາງເທື່ອກໍຊຸມນີ້ແຫຼະຢອກ ລາຍໆ ແມ່ໂຕເດ້ ແມ່ຂ້ອຍຕາຍເຈົ້າບໍ່ຈັກບໍ? ມັນໝູ່ເລົ່າຊື່ ມັນກໍຕອນນ້ອຍໆພຸ້ນ ແບບພໍ່ແມ່ເວົ້າແລ້ວ ແບບຄວາມມັນນະເນາະ ແບບຄວາມໄວ້ ແບບເຮົາສອນເນາະ ຊ່ຳບໍ່ກັງໄກຊະໄປ ມັນກໍຟັງແຫຼະ ເດັກນ້ອຍໄປແລ້ວ ມັນກໍເອົາໄປເວົ້າ ແມ່ຂ້ອຍຕາຍແລ້ວ ມັນວ່າ ເພິ່ນກໍເວົ້າແນວນັ້ນເນາະ ແມ່ຂ້ອຍຕາຍແລ້ວ. ຫາກຕິດແຕ່ໄດ້ເດັກນ້ອຍນີ້ ບໍ່ໄດ້ຫຼິ້ນນຳກັນເນາະ. ເຂົາຕິດດຽວແຕ່ໄດ້ ຫຼິ້ນນຳດຽວ ເພາະມື້ໃດກໍສະໝ້ອຍຝົນກໍໄດ້ເນາະ. ໂອ້ຍ ອັນເຂົາເຈົ້າມີນ້ຳໃຫ້ບໍ່ ເຂົາເຈົ້າແລ້ວເບິດແລ້ວລູກເອີຍ. ແມ່ຜູ້ມີບ່ອນດູດກໍຄື ແຕ່ງ ແຕ່ງບໍ່ໄດ້ເດ້ເນາະ. ປົກກະຕິລຳເດືອນແລ້ວແຕ່ເກົ່າ ນາແມ່ແຕ່ນັ້ນນີ້ໄປລົງໄປນີ້ລູກເອີຍ. ອັນນີ້ນາເຂົາເຈົ້າຄົນອື່ນນະ ບ່ອນເຂົາເຈົ້າຈອດລົດກໍດິນເຂົາ. ທໍ່ແຕ່ຫົວມານີ້ແລ້ວຂອງແມ່ກໍໄດ້ ເລີຍປັນໃຫ້ໃຜບໍ່ໄດ້ລູກເອີຍ. ເຮົາກໍພໍໄດ້ແຕ່ເອົາໄວ້ເຮັດເນາະ. ໄວ້ເຮັດຢູ່ເຮັດກິນ ວ່າຈະໄປບັດລູກເຕົ້າບັດເຄືອເຂົາ ດ້ວຍໃຫ້ລູກໄດ້ຜົວບັດປຸກເຮືອນໃສ່ຊາ. ຈັກຄົນລູກແມ່ນະ? ລູກສາວນັ້ນລະສາມ. ສາມບໍ່? ຍິງເບິດ. ລູກສາວນະ ໝາຍຜູ້ຍິງເນາະ. ມີແຕ່ຜູ້ຍິງ ຜູ້ໄດ້ໃໝ່ນັ້ນກໍຜູ້ຍິງ. ເພິ່ນເອົາຜົວຢູ່ພຸ້ນ ຢູ່ໄກ ຢູ່ພາກຫຼັກ 20 ຢູ່ຊິໄດ້ບ້ານພຽງ ຂ້ອຍກໍບໍ່ຮູ້. ພາກຫຼັກ 20 ໄປທາງອັນຄຳມ່ວນພຸ້ນບໍ່? ບ້ານນາປ່າຫວານ ນາປ່າຫວານ ນາປ່າຫວານ. ຢູ່ພຸ້ນແຫຼະ ຜົວເພິ່ນນະ ບ້ານຜົວນະ. ໄກເຕີບຢູ່ ຄົນພໍ່ຄົນແມ່ລູກເອີຍ. ສາມຄົນກໍໄດ້ສາມລູກ. ໂອ້ ລ້ຽງ ແມ່ເຖົ້າກັບພໍ່ເຖົ້ານະລ້ຽງ. ລ້ຽງຫຼານເນາະ. ໂອ້ຍ ລ້ຽງເນາະ. ໄປກໍບໍ່ໄດ້ໄດ໋ ແມ່ກໍໄດ້ ນັ່ງໄດ້ ນັ່ງນີ້ເຈັບອັນນີ້ແລ້ວ ປວດຂາ ໄປກໍສັກ ແຕ່ສັກວັກຊິງແລ້ວແມ່ນັ້ນ. ຂໍອະນຸຍາດນຳ ເຈັບນີ້ລູກເອີຍ. ປວດເຂົ່າບໍ່? ລົງຫາສົ້ນຕີນ. ສັກກ່ອນເຖົ້າໄດ້ແມ່ໄປ ຫາກໄວ້ເຖົ້າແມ່ກໍໄດ້ ຫາກສັກກ່ອນເຖົ້າ. ເດີເນາະ ມັນຊິວ່າໄດ້ ມັນປວດ ຜິດບໍ່ເນາະ? ຮະ? ມັນຜິດບໍ່ ສັກອັນນັ້ນກັນນີ້? ບໍ່ຈັກແຫຼະ ຕະກີ້ກໍໄປເປັນ ປວດນີ້ແຫຼະ. ນີ້ລະ ຂະໜົມ ອັນນົມນີ້ກິນແນ່ນີ້ ຂະໜົມນີ້ ກິນໄດ້ໄໝລູກ? ໂອ້ຍ ລູກເອີຍ ພໍໄດ້ຊ່ວຍຄຳຫຼ້າ. ນີ້ແຫຼະ ມາຢ້ຽມມາຖາມໄຖ່ເພິ່ນເບິ່ງກ່ອນ ພີ່ນ້ອງເນາະ. ກະຂໍໃຫ້ເພິ່ນໂຊກດີນະ ມີຜູ້ຫຼັກຜູ້ໃຫຍ່ເພິ່ນ ມີຜູ້ຫຼັກຜູ້ໃຫຍ່ ກະ FC ຫຼາຍທ່ານເພິ່ນກະກຳລັງຕິດຕາມພີ່ນ້ອງເນາະ ແບບວ່າກຳລັງເບິ່ງຫັ້ນນະ ວ່າເບິ່ງໄປກ່ອນວ່າເປັນຈັ່ງໃດເນາະ ທີ່ໄປທີ່ມາເພິ່ນກ່ອນ. ເພິ່ນກໍອີ່ຕົນເດັກນ້ອຍຫັ້ນແຫຼະເນາະ ລູກລາວນັ້ນແຫຼະ ພີ່ນ້ອງເອີຍ. ລາວວ່າ ໂອ້ຍ ຂ້ອຍຈົນນັ່ງຄີງຕັ້ງ ຂ້ອຍຈົນໄຫ້ລູກເອີຍ ຕະກີ້ວ່າ ແຕ່ພວກມັນສັບສົນ ມັນທຳອິດ ມັນ ລູກມັນບໍ່ງໍມາແງ ມັນກໍບໍ່ໃຫຍ່ປານໃດເນາະ. ແຕ່ວ່າລູກເມຍເພິ່ນເສຍຊີວິດກະ ເພິ່ນກະນັ້ນຢູ່ບໍ່ ເປັນຈັ່ງໃດລາວກະແບບ ລາວຍັງບໍ່ລົງມາ ບໍ່ຈັກຕອນນັ້ນລູກ ບໍ່ຮູ້ ບໍ່ຈັກເລີຍ. ຖາມບໍ່ໄດ້ແລ້ວຕອນນັ້ນ ຖາມບໍ່ໄດ້ລູກເອີຍ ສະເພາະຖາມຄືແມ່ເລົ່າມາຜ່ານມານີ້ ສະເພາະແມ່ເຫັນນະ ແຕ່ຕອນຫຼັງມາແມ່ບໍ່ຮູ້ນຳມັນ. ເພາະວ່າກຳລັງມາເຫັນແຕ່ຄາວເພິ່ນເສຍ ເພິ່ນກໍມາພີ້ເນາະ. ໄກ ຈົນລູກໃຫຍ່ແລ້ວລູກເອີຍ ມັນມາ ນາຄຳພັນ ແຂວງຄຳມ່ວນ. ໂອ້ ນາຄຳພັນຢູ່ແຂວງຄຳມ່ວນກໍໄກເຕີບເລີຍເນາະ. ນີ້ ຖ້າມັນລົງມາ ແລ້ວກໍໄປພຸ້ນກໍຍັງບໍ່ທັນໄດ້ມີ ຍັງບໍ່ທັນໄດ້ເຮັດເຮືອນເຮັດຊານຊ້ຳເນາະ. ບໍ່ທັນໄດ້ເຮັດ ຍັງບໍ່ໄດ້ ຍັງຢູ່ນຳແມ່ເຖົ້າ ພໍ່ເຖົ້າບໍ່? ຍັງໄມ່ອອກເຮືອນ. ນີ້ ອັນພໍ່ເຖົ້າເພິ່ນກໍກັບບ້ານເພິ່ນເນາະ ກັບບ້ານ ແມ່ເຖົ້າເພິ່ນກໍເສຍບາດນີ້ ແຈກແມ່ເຖົ້າແລ້ວເພິ່ນ ຂ້ອຍຖາມນະ ແຈກແມ່ເຖົ້າແລ້ວກໍເພິ່ນກໍກັບມື້ນັ້ນໂລດ. ກັບເມືອຂອງເພິ່ນກໍຍັງໄມ່ເຖົ້າລູກເອີຍ ເພິ່ນກໍເມືອແລ້ວ. ແທ້ກໍລ້ຽງເອົາຊະລູກຜູ້ນ້ອຍນະເນາະ ຄຳຫຼ້າມັນຍັງບໍ່ປະ ເອົາເມືອນຳກວ່າ ເຮົາເວົ້າອີແມ່ຍິງນະ. ນີ້ຜູ້ຊາຍຄຳຫຼ້າມັນຍັງແບກໄປນຳເນາະ ແມ່ຍິງຊ່ຳນີ້ແຫຼະ ມັນເວົ້າປະນະ. ພໍ່ໜ້າພໍ່ເຖົ້າກໍໄດ້ ເຂົາກໍເມືອບ້ານເຂົາພຸ້ນແຫຼະ. ພໍລ້ຽງເອົາແນ່ລູກລາວ ພໍແບກເມືອນຳແນ່ ຄຳຫຼ້າມັນຍັງແບກມານຳເນາະ. ຄຳຫຼ້າມັນຍັງບໍ່ປະເນາະ ນະບ່າວ. ແມ່ນ ນີ້ ເຮົາວ່າ ໂອ້ຍ ຄຳຫຼ້າເອີຍ ມຶງຍັງບໍ່ປະລູກ ສາທຸ ເຕັງວ່າ ເບິດພື້ນໄດ໋ ເຂົາຢາກເອົາ ມັນບໍ່ໃຫ້ ມັນບໍ່ໃຫ້. ເອົາ ກໍປະມານນັ້ນ ໃຫ້ທາງແມ່ເພິ່ນເລົ່າເລື່ອງລາວທາງນ້ອງເພິ່ນສູ່ຟັງ ພີ່ນ້ອງ ເພິ່ນໄປມາແນວໃດນະ ຢ້ານວ່າ FC ຫຼາຍທ່ານເພິ່ນກໍຍັງແບບສົງໄສເນາະ ວ່າເປັນແນວໃດ ທີ່ໄປທີ່ມາແນວໃດຫັ້ນນະ ພີ່ນ້ອງເນາະ. ອັນນີ້ເຮົາກໍເລົ່າໃຫ້ພີ່ນ້ອງຟັງ ໂດຍ ວ່າເປັນແນວໃດລາວກໍໄດ້. ມື້ນີ້ເພິ່ນກໍບໍ່ໄດ້ໄປທາງໃດເນາະ ມື້ນີ້ເນາະ. ປົກກະຕິກໍໄປເຮັດວຽກບໍ່? ຮັບຈ້າງ ຮັບຈ້າງ. ຈ້າງມັນກໍເອົາໄປລູກ ພວມນັ້ນ ພວມນັ້ນ ພວມມາງວດມາກ່ອນນະ ແມ່ໄປເອີ້ນນະ ມັນໄປດຳນາໃນນີ້ລູກ. ບໍ່? ເຂົາດູດນ້ຳນາຊາເດ້. ຄົນຈະວາງຈ້າງ. ແຕ່ຕອນແລງ ກຳລັງມານີ້ບໍ່? ອັນນີ້ລາວກໍໄປແລ້ວກໍເນາະ. ໄປ ເຂົາເຈົ້າມາເອີ້ນດອກມື້ເຊົ້ານະ. ເຮັດຈັ່ງໃດຊະ ລາວກໍແນວ ຄັນບໍ່ເຮັດກໍ ບໍ່ໄດ້ກິນເນາະ ບໍ່ໄດ້ກິນ ລູກກໍກຳລັງພວມກິນເນາະ. ໂອ້ຍ ກິນໄປແລ້ວ ພີ່ນ້ອງເອີຍ. ເວົ້າສາທຸ ໝາຍຮອດປາກຮອດຄໍ. ມັນກິນງຸ້ຍເຂົ້າ ງຸ້ຍເຂົ້າໄດ້ລູກເອີຍ ຄືໃຫຍ່ນີ້ໄດ໋. ລູກຊາຍກິນເອງເລີຍ. ແມ່ປັ້ນໃຫ້ແລ້ວກໍກິນເກືອກໍໄປແຄະ ງຸ້ຍເຂົ້າ ງຸ້ຍເຂົ້າ ງຸ້ຍເຂົ້າໄດ້. ເວລາມີຫຍັງກໍກິນນຳເຮົາໄດ້ເບິດເນາະ. ແຕ່ມັນບໍ່ແຄະລູກເອີຍ. ມີຫຍັງກໍກິນໄດ້ເບິດ. ອັນດົກໄມ້ຕອນໜຶ່ງນີ້ມັນກໍບິແນວນີ້ແຫຼະລູກເອີຍ ນຽງໃສ່ເຂົ້າແລ້ວກິນ. ນາຍຊື້ໃຫ້ລະບິ ແມ່ເຖົ້າຊື້ໃຫ້ລະບິລະກິນ. ມັນກໍໄດ້ ບໍ່ໄດ້ໂລດອກ. ຫາກກິນມັນບໍ່ແຄະ. ຂ້ອຍລ້ຽງງ່າຍແນວນັ້ນແຫຼະ. ຫາກແຕ່ປາພໍ່ມັນໄປບໍ່ໄດ້ນະ. ພໍ່ໄປມັນໄປນຳເລີຍເນາະ. ຕິດພໍ່ນະບໍ່ໄດ້ກໍເນາະ. ພໍ່ເຮັດດຳນາ ມັນກໍນັ່ງໃນຄັນນາແຫຼະລູກ ຢືນຢູ່ນັ້ນແລ້ວ. ໂອ້ຍ ແລ້ວຈະໄປເອົາມັນກໍບໍ່ມາ. ຫາກສາທຸລູກເອີຍ ເພິ່ນເບິ່ງ ບໍ່ເຈັບບໍ່ໄຂ້ລູກເອີຍ. ຜີລ້ຽງນຳ ຂ້ອຍວ່າຄຳຫຼ້າເອີຍ ຜີລ້ຽງນຳ. ບໍ່ຄ່ອຍໄດ້ເປັນຫຍັງເນາະ. ກໍດີແລ້ວພີ່ນ້ອງເອີຍ. ລາງເທື່ອກໍມັນໄຫ້ ມັນກໍຢາກຮ້າຍເດ້. ອັນຢ່າໄຫ້ຫຼາຍ ຂ້ອຍລະວ່າ ມຶງຢ່າຮ້າຍມັນຄຳຫຼ້າ ຂໍອະນຸຍາດນຳລູກເອີຍ. ມຶງຄືຍັງຄຳຫຼ້າ ໝວຍເມຍມຶງຍັງລ້ຽງລູກ ຂ້ອຍຢາກຮ້າຍແຮງລູກເອີຍ. ຂ້ອຍກໍຂຶ້ນແຮງ ມັນກໍອຸກ ຂ້ອຍກໍອຸກ ຂ້ອຍເລີຍເວົ້າແນວນັ້ນ. ບາງເທື່ອມັນແບບ ແບບມັນປະສາດຂຶ້ນນະນະລູກເອີຍ. ຂໍໂທດ ຂ້ອຍກໍໄດ້ເວົ້າລູກເອີຍ. ເອີຍ ນີ້ ແມ່ນຫຍັງບາດນີ້ ຝົນຕົກບໍ່? ອັນນີ້ ເຮັດດຳນາແລ້ວບາດນີ້. ໂອ້ຍ ລູກເຮັດສາທຸແລ້ວລູກເອີຍ. ຕົກມາແຮງເນາະ. ດຳກໍບໍ່ເຫິງນາແມ່ນະ. ຂຸດນ້ຳດຳນ້ຳ. ເອົາ ຈັ່ງໃດກໍຂອບໃຈຫຼາຍໆເດີແມ່ເດີ. ໂດຍ ດຽວດູຊິເຂົ້າໄປຖາມໄຖ່ເພິ່ນກ່ອນ. ໂດຍ ໃຫ້ຢູ່ດີມີແຮງລູກເອີຍ. ຂໍໃຫ້ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ແລະກໍຕິດຕາມນຳກັນໄປເລື້ອຍໆນະ ພີ່ນ້ອງເອີຍເນາະ. ໃນຊ່ວງນີ້ກໍຫຼາຍໆຄົນກໍຊິເຂົ້າມາເລື້ອຍໆຫັ້ນແຫຼະເນາະ. ໂດຍ ເຮົາກໍມາຖ່າຍ FC ເພິ່ນເບິ່ງ ຖ້າມີຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນຊ່ອຍກໍດີໃຈນຳ ພີ່ນ້ອງເອີຍເນາະ. ແມ່ກໍຈື່ ຂໍໃຫ້ເພິ່ນ ໂຊກດີຫັ້ນແຫຼະ ໂຊກດີ ໃຫ້ມີບຸນວາສະໜາຕໍ່ກັນເນາະລູກ. ໂດຍ ໃຫ້ເພິ່ນເບິ່ງເພິ່ນແຍງມັນແດ່ຫວາ ບໍ່ແມ່ນເບິ່ງແຕ່ມັນດອກ ແມ່ເພິ່ນກໍຍັງຊິໄດ້ເບິ່ງຄືກັນ. ໂດຍ ໂດຍ ໃຫ້ເພິ່ນໂຊກດີຫັ້ນແຫຼະ ໃຫ້ເພິ່ນໂຊກດີ. ມີຜູ້ຊ່ອຍເພິ່ນເນາະ. ແມ່ກໍຊິໄດ້ອາໄສມັນຄືກັນ ຄຳວ່າມັນມີຕີນມີມື. ແມ່ນ ກໍຢາກໃຫ້ລາວໄດ້ແຫຼະ. ໂດຍ ບໍ່ໄດ້ອັນມີໝ່ອງຊົນໝ່ອງເຊົາແດ່ເນາະ. ວິດຂີ້ໝູຂີ້ໄກ່ກໍເອົາດອກລູກເອີຍ. ວິດຍຸງວິດຮີ້ນພາລູກມັນຢູ່ຫັ້ນນະ. ວິດຟ້າວິດຝົນນີ້ແຫຼະ. ແລ້ວກໍຂອບໃຈທາງແມ່ນຳເນາະ ທີ່ວ່າເບິ່ງແຍງເພິ່ນມາຕະຫຼອດ. ເບິ່ງນັ້ນແຫຼະ ແມ່ນະສົງສານໄດ້ຊະ. ພໍພຽງອັນໝູໄກ່ເພິ່ນກໍຍັງເອົາເນາະ. ຄິດໄປຊັ້ນແຫຼະລູກເອີຍ. ຂອບໃຈທາງແມ່ຫຼາຍໆເດີເນາະ ທີ່ວ່າເລົ່າເລື່ອງລາວທາງນ້ອງເພິ່ນສູ່ຟັງມື້ນີ້ ພີ່ນ້ອງເອີຍເນາະ. ແລ້ວກໍທາງພໍ່ເພິ່ນນຳ. ມີແຮງຄືກັນລູກ ເຈົ້າກັນສຸຂະພາບ ເຈົ້າພໍ່ກໍເລື້ອຍຢູ່ຈັກເນາະ. ເຈົ້າພໍ່ກໍເລື້ອຍຢູ່ວ່າ. ໂດຍ ລູກກໍໃຫ້ຢູ່ດີມີແຮງ ເຂັ້ມແຂງຄືກັນລູກເອີຍ. ໂດຍ ເຮົາຊິເຂົ້າໄປຫາທາງນ້ອງເພິ່ນກ່ອນຄາວໜຶ່ງເດີ. ໂດຍ ນັ້ນແຫຼະລູກເອີຍ. ຂອບໃຈຫຼາຍໆ. ມາຂໍໄມ ເອົາມາໃສ່ ເອົາໄມແດ່ເດີ. ນີ້ກໍຂອບໃຈຄືກັນ. ຂອບໃຈຫຼາຍໆແມ່ເອີຍ. ສາທຸ ຊູ ໂດຍ ນ້ຳຊູ ມາໄປ ສະດວກສຳບາຍ ເປັນຜູ້ຫຼັກຜູ້ໃຫຍ່. ໂດຍ ໂດຍ ໄປ ພີ່ນ້ອງເນາະ ຜູ້ ດູແລ້ວກໍໄປນັ່ງຢູ່ຮົ່ມໄມ້ພຸ້ນ ພີ່ນ້ອງເອີຍ. ໄປຫານັ້ນກ່ອນ ນ້ອງຄຳດາເນາະ ຊື່ເພິ່ນເນາະ. ນ້ອງຄຳດາ ພີ່ນ້ອງເອີຍ. ພີ່ນ້ອງເອີຍ ອັນນີ້ໝ່ອງເພິ່ນຢູ່ ພີ່ນ້ອງເອີຍເນາະ. ເອົ້າ ຄຳຫຼ້າ ສະບາຍດີ ສະບາຍດີທັງ FC ນຳເນາະ. ອໍ ສະບາຍດີ. ເຮັດຫຍັງລະບາດນີ້ ຊິເຮັດຫຍັງ? ຊິຊັກເຄື່ອງ. ໂອ້ ໄດ້ເຄື່ອງໃໝ່ແລ້ວບາດນີ້. ມີເຄື່ອງໃໝ່ແລ້ວ ຊັກເຄື່ອງເກົ່າບາດນີ້. ໂດຍ ໂດຍ ໂດຍ. ເອົາ ດຽວໃຫ້ທາງວ່າຈິດຕາມຖ່າຍເພິ່ນກ່ອນກໍໄດ້ເນາະ. ພໍດີມາແຕ່ທາງອັນນັ້ນເພິ່ນກິນນີ້. ໂດຍ ໂອ້ ນ້ຳນີ້ໃສເນາະ. ໃສບໍ່? ນ້ຳກິນນ້ຳໃຊ້ ນ້ຳກິນບໍ່ນີ້? ມີແພັກ. ໂອເຄ ພີ່ນ້ອງເອີຍເນາະ ກະຊິໄດ້ຈົບຄລິບຊະກ່ອນ ພີ່ນ້ອງເອີຍ. ນີ້ແຫຼະ ໝ່ອງເພິ່ນຢູ່ເພິ່ນນອນ ຢູ່ໃນກິນແລ້ວກະຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກະນອນຢູ່ນີ້ ແລ້ວກະນີ້ກາງເວັນລາວຮື້ອອກໄວ້ ພີ່ນ້ອງເອີຍ. ຢູ່ໃນກິນແລ້ວກະຕິບເຂົ້າ ມີນ້ຳອີກໄດ໋ມື້ນີ້ເນາະ ມີນ້ຳມາອີກ. ເອົາ ກະຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ດຽວຊິມາຖາມໄຖ່ ດຽວທາງຈິດເພິ່ນຖາມໄຖ່ທາງນ້ອງເພິ່ນແລ້ວກ່ອນ. ຈັ່ງໃດກະຝາກພີ່ຝາກນ້ອງພິຈາລະນາ ແລ້ວກະຖ້າວ່າທ່ານໃດຢາກຊ່ວຍຢາກຊ່ອຍກະຍິນດີພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີ. ຂໍອະນຸຍາດເອີ້ນທ້າວຄຳຫຼ້າເດີ.